ພາຍຫຼັງຊຸດອົບຮົມຫັດແອບກໍ່ສ້າງນາຍສິບຊຸດທີ 9 ຂອງໂຮງຮຽນການທະຫານທ້ອງຖິ່ນທະຫານແຂວງບໍລິຄຳໄຊ ໄດ້ອົບຮົມຫັດແອບມາເປັນເວລາ 10 ເດືອນ, ກໍໄດ້ມີການຈັດຕັ້ງຊ້ອມຮົບຍິງລູກປືນແທ້ ໂດຍນຳໃຊ້ໜຶ່ງໝວດທະຫານຫາບ ສູ້ຮົບຈ້າງທ່າບຸກໂຈມຕີ ຂຶ້ນໃນວັນທີ 27 ມິຖຸນາ 2025 ນີ້ ຢູ່ທີ່ສະໜາມຫັດແອບຂອງໂຮງຮຽນການທະຫານທ້ອງຖິ່ນ, ໂດຍພາຍໃຕ້ການຊີ້ນຳຂອງສະຫາຍພັນໂທ ມັງກອນ ສິງຫຼໍ່ຄຳ ຫົວໜ້າການທະຫານໂຮງຮຽນການທະຫານທ້ອງຖິ່ນທະຫານແຂວງບໍລິຄຳໄຊ ແລະ ກຽດເຂົ້າຮ່ວມຮັບຊົມ ແລະ ສັງເກດການຊ້ອມຮົບຂອງສະຫາຍພົນ ຈັດຕະວາ ຄຳແພນ ວິລຸທຳ ກຳມະການພັກແຂວງ, ຫົວໜ້າການທະຫານກອງບັນຊາການທະຫານແຂວງບໍລິຄຳໄຊ, ມີບັນດາຄະນະພັກກອງບັນຊາການ, ຄະນະຫ້ອງ, ຄະນະບັນຊາໂຮງຮຽນ, ພະແນກການກ່ຽວຂ້ອງ, ຄູອາຈານ, ຕະຫຼອດຮອດນັກຮຽນກໍ່ສ້າງນາຍສິບເຂົ້າຮ່ວມ. ກ່ອນຈະດຳເນີນການຊ້ອມຮົບ, ສະຫາຍສິບເອກ ວີໂຊ ສົມບັດມີໄຊ ຮັບຜິດຊອບບັນຊາໝວດທະຫານຫາບສູ້ຮົບຈ້າງທ່າບຸກຕີສັດຕູ ກໍໄດ້ອະທິບາຍຂັ້ນຕອນການກະກຽມຊ້ອມຮົບຍິງລູກປືນແທ້ໃນຄັ້ງນີ້, ພ້ອມທັງຜ່ານແຜນຮ່າງ ແລະ ແຜນທີ່ຕ່າງໆ ທີ່ກ່ຽວຂ້ອງກັບການຊ້ອມຮົບໃນຄັ້ງນີ້ ເພື່ອຮັບປະກັນໃຫ້ການຊ້ອມຮົບດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ, ພ້ອມທັງອະທິບາຍເພີ່ມບັນດາແຜນການໃນການກະກຽມເຂົ້າຍຶດສະໜາມຈ້າງທ່າ ແລະ ການກໍ່ສ້າງສະໜາມໃນແຕ່ລະຂັ້ນຕອນ ເປັນຕົ້ນ ການສ້າງແຜນການ, ວິທີກະກຽມເນື້ອໃນທີ່ກ່ຽວຂ້ອງໃນການບຸກຕີ, ວິທີການຈັດຕັ້ງປະຕິບັດ ແລະ ຈັດຕັ້ງເຊື່ອມຊຶມມອບໝາຍໜ້າທີ່ການສູ້ຮົບໃຫ້ບັນດາຫົວໜ້າໝູ່ແຕ່ລະໝູ່ ແລະ ນັກຮົບໃນໝວດຂອງຕົນ ໃຫ້ເຊື່ອມຊຶມກຳແໜ້ນ ແລະ ມີຄວາມຕັດສິນໃຈສູງຕໍ່ການຕໍ່ສູ້ຈ້າງທ່າເພື່ອຍຶດ ແລະ ບຸກຕີສັດຕູ. ຈາກນັ້ນ, ຜູ້ແທນກໍໄດ້ຮັບຊົມການຊ້ອມຮົບຍິງລູກປືນແທ້ຂອງໜຶ່ງໝວດທະຫານຫາບ ຈາກນັກຮຽນກໍ່ສ້າງນາຍສິບຊຸດທີ 9 ດ້ວຍຄວາມປອດໄພ ແລະ ຮັບຜົນສຳເລັດຢ່າງຈົບງາມ.